ເອົ້າ ພໍ່ແມ່ເດ້ຊັ້ນນະ? ເດ້ແມ່ລາວ. ຄົນເດີ ຄືເຮົາຄືເຫັນນຳກັນນີ້ແຫຼະ ອັນນີ້ແມ່ນຍາວເຮືອນເດີນດາວເພິ່ນເນາະ ແລ້ວຝົນຕົກນີ້ເພິ່ນຊິຢູ່ຈັ່ງໃດບັດນີ້? ອາໄສຢູ່ຜູ້ດຽວກັບລູກ ວ່າຊັ້ນຊະ ຜົວລະໜີປະແລ້ວ. ນີ້ລະລູກຊາຍເພິ່ນ. ບ້ານຈະລູເດີພີ່ນ້ອງເດີ ຊາວບ້ານຈະລູ ຢູ່ຜູ້ດຽວ. ໄດກໍຈະລຸແລ້ວຫັ້ນ. ບັນໄດກໍສະຫຼຸແລ້ວພີ່ນ້ອງເອີຍ ສະຫຼຸແລ້ວ ບັນໄດກໍເພແລ້ວ. ຂຶ້ນບໍ່ໄດ້ແລ້ວບັດນີ້ນະ. ເບິ່ງ ເພິ່ນກໍບໍ່ມີຫຍັງເນາະ ບ່ອນຢູ່ແບບນັ້ນແຫຼະ ບ່ອນຢູ່ບ່ອນກິນ ຟືນເຕົາໄຟກໍ ກໍຊີ້ແຫຼະ ນີ້ ແຈ້ງເລີຍ. ຢູ່ຜູ້ດຽວເນາະ ໃສ່ແພບັດມຸງ. ຝົນຕົກມາ ລາວຊິຢູ່ຈັ່ງໃດເນາະ ພີ່ນ້ອງເນາະ ເບິ່ງຊ່ວຍກັນ. ອັນນີ້ເຮົາໄດ້ລົງມາພື້ນຖານຕົວຈິງ ລົງມາຮອດບ້ານຈະລູ ສະພາບການ ເຮືອນກໍຂາດໝົດແລ້ວ ຢູ່ຄົນດຽວ. ເອົ້າ ພໍ່ແມ່ເດ້ຊັ້ນນະ? ເດ້ແມ່ລາວ. ພໍ່ແມ່ຍັງບໍ່? ພໍ່ແມ່ຍັງໝົດບໍ່? ຍັງແມ່ ແມ່ພໍ່ນ້າພໍ່ນະ. ແລ້ວກໍບໍ່ໄດ້ກັບເມືອຢູ່ເຮືອນນຳເພິ່ນເນາະ. ກັບກໍຄືວ່າຢູ່ບໍ່ໄດ້ແລ້ວ ຢູ່ລູກພໍ່ນ້າກໍຫຼາຍຢູ່. ແມ່ນ ລູກເຂົາເຈົ້າກໍຫຼາຍເນາະ ນ້ອງຜູ້ນັ້ນ. ດຽວນີ້ນະ. ເດ້ແມ່ລາວເດ້ບໍ່ຫັ້ນ. ແລ້ວກໍຕ້ອງໄດ້ມາອາໄສຢູ່ຄົນດຽວເນາະ ຢູ່ເຮືອນ ແມ່ກໍແມ່ນວ່າລູກຫຼາຍ ລູກພໍ່ນ້າຫຼາຍ ແມ່ກໍພໍ່ແມ່ແຫຼະກໍໄດ້ ກໍບໍ່ຢາກ ມັນຫຼາຍຄົນກໍຄືວ່າຫັ້ນແຫຼະເນາະ ພີ່ນ້ອງເນາະ ຄືຮູ້ນຳກັນຫັ້ນແຫຼະ ຄັນຢູ່ຫຼາຍຄົນມັນກໍຍັງຍາກໜ້ອຍໜຶ່ງ. ເພິ່ນລະມາອາໄສຢູ່ນີ້ຄົນດຽວ.